ປະຖົມມະການບົດທີ 12. ພະເຈົ້າເອີ້ນອັບຣາມ. ພະເຈົ້າຢາເວໄດ້ບອກອັບຣາມວ່າ, ຈົ່ງອອກໜີຈາກປະເທດ, ຍາດຕິພີ່ນ້ອງ ແລະ ບ້ານເກີດເມືອງນອນຂອງເຈົ້າ, ແລະ ໄປສູ່ດິນແດນທີ່ເຮົາຈະຊີ້ແຈງໃຫ້ເຈົ້າເຫັນ. ເຮົາຈະໃຫ້ເຈົ້າມີເຊື້ອສາຍຫຼາຍ ແລະ ພວກເຂົາຈະກາຍເປັນຊົນຊາດໃຫຍ່. ເຮົາຈະອວຍພອນເຈົ້າ ແລະ ໃຫ້ເຈົ້າມີຊື່ສຽງ, ແລະ ເຈົ້າຈະໄດ້ເປັນທໍ່ພະພອນໃຫ້ແກ່ຊົນຊາດອື່ນໆເທິງແຜ່ນດິນໂລກ. ເຮົາຈະອວຍພອນຜູ້ທີ່ອວຍພອນເຈົ້າ, ແຕ່ເຮົາຈະສາບແຊ່ງຜູ້ທີ່ສາບແຊ່ງເຈົ້າ, ແລະ ໂດຍຜ່ານທາງເຈົ້າ, ເຮົາຈະອວຍພອນຊົນຊາດທັງປວງ. ເມື່ອອັບຣາມອາຍຸໄດ້ 75 ປີ, ເພິ່ນກໍອອກໜີຈາກເມືອງຮາຣານ ຕາມທີ່ພະເຈົ້າຢາເວໄດ້ບອກ, ແລະ ໂລດກໍໄດ້ໄປນຳດ້ວຍ. ອັບຣາມພານາງຊາຣາຍເມຍຂອງຕົນກັບໂລດຫຼານຊາຍ ພ້ອມທັງຊັບສິ່ງຂອງ ແລະ ພວກຄອຍໃຊ້ທີ່ໄດ້ໃນຮາຣານນັ້ນໄປນຳ. ແລະ ພວກເຂົາໄດ້ພາກັນອອກເດີນທາງມຸ່ງໜ້າໄປສູ່ດິນແດນການາອານ. ເມື່ອມາເຖິງການາອານ, ອັບຣາມໄດ້ເດີນທາງຜ່ານປະເທດໄປຕໍ່ ຈົນຮອດຕົ້ນໄມ້ສັກສິດທີ່ໂມເຣ, ຊຶ່ງເປັນບ່ອນສັກສິດຂອງເມືອງຊີເຄມ. ໃນຄາວນັ້ນຊາວການາອານຍັງອາໄສຢູ່ໃນດິນແດນນີ້. ພະເຈົ້າຢາເວໄດ້ປາກົດແກ່ອັບຣາມ ແລະ ບອກເພິ່ນວ່າ, ນີ້ແມ່ນດິນແດນທີ່ເຮົາຈະມອບໃຫ້ແກ່ເຊື້ອສາຍຂອງເຈົ້າ. ແລ້ວຢູ່ໃນບ່ອນນີ້ ອັບຣາມກໍໄດ້ສ້າງແທ່ນບູຊາແທ່ນໜຶ່ງ ຖວາຍແກ່ພະເຈົ້າຢາເວອົງທີ່ໄດ້ປາກົດແກ່ຕົນ. ຫຼັງຈາກນັ້ນເພິ່ນກໍໄດ້ຍົກຍ້າຍໄປທາງທິດໃຕ້ສູ່ເນີນພູທາງທິດຕາເວັນອອກຂອງເມືອງເບັດເອນ ແລະ ເພິ່ນໄດ້ຕັ້ງຄ້າຍພັກພາອາໄສຢູ່ລະຫວ່າງເມືອງເບັດເອນທາງທິດຕາເວັນຕົກ ແລະ ເມືອງອາອີທາງທິດຕາເວັນອອກ. ຢູ່ທີ່ນີ້ ອັບຣາມໄດ້ກໍ່ສ້າງແທ່ນບູຊາອີກແທ່ນໜຶ່ງຖວາຍແກ່ພະເຈົ້າຢາເວ ແລະ ໄດ້ຮ້ອງທູນອອກນາມຊື່ພະເຈົ້າຢາເວ. ແລ້ວເພິ່ນກໍຍົກຍ້າຍໄປເປັນໄລຍະຢູ່ເລື້ອຍສູ່ທາງພາກໃຕ້ຂອງການາອານ. ອັບຣາມໃນປະເທດເອຢິບ. ໃນເວລານັ້ນໄດ້ເກີດມີການອຶດຢາກຢ່າງຮ້າຍແຮງໃນການາອານ, ອັນເປັນເຫດໃຫ້ອັບຣາມຕ້ອງໄປອາໄສຢູ່ໃນປະເທດເອຢິບຊົ່ວໄລຍະໜຶ່ງ. ເມື່ອໃກ້ຈະຮອດດ່ານເຂົ້າປະເທດ, ເພິ່ນຈຶ່ງເວົ້າກັບເມຍຂອງຕົນວ່າ, ຊາຣາຍ, ນ້ອງເປັນຍິງທີ່ສວຍງາມ. ເມື່ອຊາວເອຢິບເຫັນນ້ອງ, ພວກເຂົາຄົງຈະເວົ້າວ່າ, ນ້ອງເປັນເມຍຂອງອ້າຍ, ແລ້ວພວກເຂົາກໍຈະຂ້າອ້າຍເສຍ ແລະ ປ່ອຍໃຫ້ນ້ອງມີຊີວິດຢູ່. ດັ່ງນັ້ນ, ຈົ່ງບອກພວກເຂົາວ່ານ້ອງເປັນນ້ອງສາວຂອງອ້າຍ, ແລະ ຍ້ອນນ້ອງພວກເຂົາຈະບໍ່ຂ້າອ້າຍ ແລະ ທັງຈະປະຕິບັດຕໍ່ອ້າຍເປັນຢ່າງດີ. ເມື່ອອັບຣາມຂ້າມເຂດແດນເຂົ້າໄປໃນປະເທດເອຢິບ, ຊາວເອຢິບເຫັນວ່າເມຍຂອງເພິ່ນງາມຫຼາຍ. ຂ້າລາຊະການຊາວເອຢິບບາງຄົນຈຶ່ງຍົກຍ້ອງຄວາມງາມຂອງນາງຕໍ່ກະສັດຂອງພວກເຂົາ. ສະນັ້ນນາງຈຶ່ງຖືກພາຕົວໄປທີ່ລາຊະວັງ. ຍ້ອນຊາຣາຍກະສັດເອຢິບຈຶ່ງປະຕິບັດຕໍ່ອັບຣາມເປັນຢ່າງດີ ແລະ ຍັງມອບຝູງແກະ, ຝູງແບ້, ຝູງງົວ, ຝູງອູດ ແລະ ຄົນຮັບໃຊ້ຊາຍຍິງໃຫ້ດ້ວຍ. ແຕ່ຍ້ອນກະສັດໄດ້ເອົາຊາຣາຍມາຢູ່ໃນລາຊະວັງ, ພະເຈົ້າຢາເວຈຶ່ງເຮັດໃຫ້ກະສັດເອງ ແລະ ຄົນໃນລາຊະວັງເປັນພະຍາດຢ່າງຮ້າຍແຮງ. ແລ້ວກະສັດເອຢິບກໍເອີ້ນອັບຣາມມາ ແລະ ສອບຖາມວ່າ, ເປັນຫຍັງເຈົ້າຈຶ່ງເຮັດກັບເຮົາແບບນີ້? ເປັນຫຍັງຈຶ່ງບໍ່ບອກວ່ານາງເປັນເມຍຂອງເຈົ້າ? ເປັນຫຍັງຈຶ່ງເວົ້າວ່ານາງເປັນນ້ອງສາວຂອງເຈົ້າ ແລະ ປ່ອຍໃຫ້ເຮົາເອົານາງມາໄວ້ເປັນເມຍ? ນີ້ເມຍຂອງເຈົ້າ, ຈົ່ງເອົານາງຄືນໄປ ແລະ ໜີໄປຊະ. ແລ້ວກະສັດເອຢິບກໍສັ່ງຂ້າລາຊະການໃຫ້ພາອັບຣາມກັບເມຍຂອງລາວ ແລະ ເອົາສິ່ງຂອງທີ່ລາວມີຢູ່ ແລະ ໃຫ້ອອກໜີໄປຈາກປະເທດເອຢິບ.